ຄົນບ້ານເຮົາເຫັນ. ອໍ ນັ່ງເຂົາສະປາໃນຫ້ວຍນະ. ອໍ ເຈົ້າຊິໄປນາບໍ່ນີ້? ໂດຍ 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 ຄື ເມືອແລ້ວ. ຮະ? ເມືອແລ້ວບໍ່ເຫັນ. ມັນຢູ່ແຕ່ເຊົ້ານີ້ນະ. ບໍ່ໄດ້ຢູ່ແຕ່ເຫິງແລ້ວເມືອແລ້ວ. ເອີ ຈັກມື້ແລ້ວເພິ່ນເມືອນີ້? ບໍ່ເຫັນແຕ່ມື້ນັ້ນເລີຍ. ອໍ ຄືເພິ່ນມາມື້ວານນີ້ນະ. ຄືເພິ່ນມາຢູ່ ມາທາງນີ້ເພິ່ນວ່າ ເຂົາວ່າມາທາງນີ້ແຕ່ວານນີ້ ບໍ່ເຫັນເນາະ. ເພາະວ່າໄອ້ ເພິ່ນໄດ້ໂຄມໃໝ່ໄດ້ຫຍັງທີ່ເຮົາຊື້ມາໃຫ້ແລ້ວ ເພິ່ນອອກມາເລີຍນະ ມື້ວານນີ້ຮະ. ບໍ່ເຫັນ ບໍ່ເຫັນເນາະ ບໍ່ເຫັນເຂົ້າມາເນາະ. ບໍ່ ເອົ້າ ພີ່ນ້ອງເອີຍ ບໍ່ເຫັນເຂົ້າມາ. ເອົ້າ ພີ່ນ້ອງເອີຍ ກະຕາມມາທຸກບ່ອນທຸກທີ່ແຫຼະພີ່ນ້ອງເອີຍ ກະເຫັນແຕ່ເບາະແສ ຫຼືວ່າຈັ່ງໃດກັນແທ້ພີ່ນ້ອງເອີຍ ນ້ອງເພິ່ນນີ້ ມາເບິ່ງກັນ ຢູ່ໃນໄຮ່ຜູ້ໃດກໍບໍ່ເຫັນພີ່ນ້ອງ ໄປຫຼົບລີ້ຢູ່ໃສເນາະ. ດຽວເຮົາຈະເຂົ້າໄປທາງບ້ານສະໜຸນອີກຄັ້ງໜຶ່ງເນາະ. ຄົນບ້ານເຮົາເຫັນ. ອໍ ນັ່ງເຂົາສະປາໃນຫ້ວຍນະ. ອໍ ເຈົ້າຊິໄປນາບໍ່ນີ້? ໂດຍ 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 ຄືແນະນຳໃຫ້ ຢູ່ໃສນະແມ່? ຢູ່ເຊເນາະ. ເອີ ໄປແຖວເຊແຖວນັ້ນແຫຼະ ທາງພຸ້ນ ທາງໄຮ່. ອໍ ຢູ່ເຊ ຢູ່ເຊ ພີ່ນ້ອງເອີຍ. ໂດຍ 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 ຢູ່ເຊເພິ່ນວ່າ. ເພິ່ນເຄີຍຢູ່ເຊເນາະຫັ້ນເນາະ. ເຄີຍໄປຢູ່ປະຈຳຫັ້ນ ເປັນເດືອນສອງເດືອນພຸ້ນບໍ? ເອີ ຂຶ້ນມາເທື່ອໜຶ່ງ. ອໍ ຂຶ້ນມາເທື່ອໜຶ່ງ ໄປເລື້ອຍໆເນາະ. ເຈົ້າ ມັນເຄີຍໄປ ມັນເຄີຍຢູ່ດອກ. ອໍ ໂອ້ຍ ແນວກິນມັນໄປເນາະ. ຫາຂໍກິນເຂົ້າກິນອັນນັ້ນນຳໝູ່ຢູ່ໃນຄອກໃນປ່າຫັ້ນແຫຼະ. ອໍ ເອີ ແຕ່ວ່າແປກຄືກັນວ່າເພິ່ນຢ້ານຫຍັງຄືບໍ່ເມືອເນາະ. ຊຸມເຮົາກໍມີເຂົ້າມີນ້ຳມີຫຍັງມາໃຫ້ເພິ່ນເບິດເລີຍໄດ໋. ເອີ ພີ່ນ້ອງເອີຍ ຄົນເຄີຍໄປນະ ມັນຢູ່ໄດ້ດອກ. ມັນເຄີຍໄປ ຄົນເຄີຍໄປບໍ? ເອີຍ ເຄີຍໄປຕັ້ງແຕ່ກ່ອນຄົນ. ມັນຢູ່ບໍ່ໄດ້ເນາະ. ມັນຢູ່ບໍ່ໄດ້ ເພາະວ່າທາງເຮົານີ້ກໍມີເຂົ້າມີຫຍັງ ມີນ້ຳ ມີເຄື່ອງກອກ ປາກະປ໋ອງ ຊື້ມາເບິດ ມາມ່າ ມາຫຍັງໃຫ້ເພິ່ນກິນ. ສົງໄສວ່າເພິ່ນໄປລອງໂຄມໃໝ່ແລ້ວໄປເລີຍມື້ນະ. ເອີ ຊື້ໂຄມໃຫ້ເພິ່ນເດ້ ຊື້ຄົບເບິດເລີຍ ຊວນຊື້ເປັນ 3-4 ລ້ານພຸ້ນ. ໄປກາງຄືນ. ໄປເລີຍ ໄປຕັ້ງແຕ່ກ່ອນຄົນ. ເອົ້າ ພີ່ນ້ອງເອີຍ ຄັນຢູ່ດີຢູ່ນຳອ້າຍນຳນ້ອງກໍມີເນາະ. ສົມມຸດວ່ານະ. ແມ່ນໆໆ. ຄືຢູ່ໃນເຮືອນເຂົານີ້ ກິນອັນນີ້ ເຮັດວຽກອັນນີ້ກໍໄດ້. ໂດຍ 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 ໂດຍ. ແຕ່ວ່າລາວຄືເປັນຈັ່ງຊີ້ເນາະ ແຕ່ກໍວ່າດຽວໄປຫາເບິ່ງກ່ອນພີ່ນ້ອງເອີຍ ວ່າຊິເຫັນບໍ່ ຫຼືຈັ່ງໃດເນາະ ຕິດຕາມກັນຕໍ່ໄປເນາະ. ເພາະວ່າບ່າວຫຼ້າກໍຈະພະຍາຍາມຫາໃຫ້ເຖິງທີ່ສຸດພີ່ນ້ອງເອີຍ ຖ້າວ່າບໍ່ເຫັນກະອີກຈັກສອງສາມມື້ຊິໄດ້ກັບມາຫາໃໝ່ອີກເນາະ. ມີແຕ່ວ່າຝາກຂ່າວໄວ້ນຳຊຸມເຈົ້າເດີ ຖ້າເຫັນແລ້ວແບບວ່າໂທບອກແດ່ ຊິເອົາເບີໄວ້ໃຫ້ເດີ. ເອີ ດຽວຊິເອົາເບີໄວ້ໃຫ້ກ່ອນເດີ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍເນາະ ປົດລັອກກັນແລ້ວນີ້ ບໍ່ເຄີຍໃຊ້ຕົວນີ້. ເຮົາຊິຝາກເບີໄວ້ຕະຫຼອດເນາະທຸກຄົນ ຖ້າເຫັນແລ້ວກໍໃຫ້ເພິ່ນພາໄປສົ່ງເຮົາເນາະ. 02 093 693 ໂອເຄ ໂອເຄ ເຮົາປິດເຄື່ອງ. ໂອເຄເນາະ. ຂອບໃຈເດີອ້າຍເດີ ຂອບໃຈ ຂອບໃຈ ເບິ່ງແຍງກັນເດີ. ເອີ 069 3069 ເບີທ້າຍຫັ້ນນະ. ຂອບໃຈເດີ ເອົ້າ ທີ່ໃຫ້ເບາະແສເນາະ. ທຸກຄົນກະ ເຮົາກະຊິໄດ້ໄປຕາມຫາຕໍ່ໄປ ໜ້າຈະຢູ່ໃນເຊເນາະ. ຄັນມັນໄປແຖວນີ້ກໍມາຢູ່ໃນເຊ ຢູ່ ຄັນມັນບໍ່ໄດ້ເຂົ້າ ມັນຢູ່ແຖວໂຄກ. ອໍ ໂອເຄ ມີສອງຢ່າງເນາະພີ່ນ້ອງເນາະ ແຕ່ວ່າບໍ່ເປັນຫຍັງເນາະ ຄົນເນາະ ປອດໄພເນາະ. ຄົນອັນນີ້ບໍ່ໄດ້ນັກເນາະ ສ່ວນຫຼາຍເພິ່ນຊິຢູ່ແບບຊີ້ເນາະ ເພິ່ນບໍ່ເປັນຫຍັງດອກເນາະ ກະວ່າເພິ່ນເຄີຍຢູ່ເນາະ. ເອີ ເຄີຍຢູ່ ກໍໄປແຖວນັ້ນແຫຼະ. ໂດຍ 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 ບໍ່ມີໃຜເຮັດໃຜຫຍັງໃສ່ເພິ່ນດອກເນາະ. ເອົ້າ ໂອເຄ ເພິ່ນເປັນຫ່ວງເລື່ອງຄວາມປອດໄພວ່າ ບາງຄົນກໍວ່າ ຈະວ່າເຂົາເອົາໄປຂ້າແລ້ວຈັ່ງຊັ້ນຈັ່ງຊີ້ນະ. ເອີນະ ໃຜຈະໄປກ້າຂ້າຄົນທັງຄົນເນາະ. ເປັນໄປບໍ່ໄດ້ດອກພີ່ນ້ອງເອີຍ. ບໍ່ມີ ເພາະວ່າເພິ່ນເຄີຍຢູ່ແຕ່ນີ້ເປັນປີ 2 ປີ 3 ປີທີ່ຜ່ານມາເນາະ ໃນໂຄກນີ້ບໍ່? ແຖວນີ້ຫາກະປີນີ້ລາວຢູ່. ແຕ່ປີທີ່ຜ່ານມາເດ້ຊະ? ຢູ່ແຖວໂຄກ ແຖວໂຄກຕົວນີ້ເນາະ. ແຕ່ປີນີ້ເຂົາຖາງໄຮ່ ເຂົາເຮັດສວນເຮັດໄຮ່. ໄປຫາເລາະແຖວນີ້. ມາເລາະແຖວຄົນແບບບໍ່ມີເຂົ້າມີນ້ຳເນາະ. ເອົ້າ ພີ່ນ້ອງເອີຍ ຂອບໃຈຫຼາຍໆ ຂອບໃຈທາງອ້າຍເພິ່ນເດີ. ເອົ້າ ທີ່ໃຫ້ເບາະແສ ດຽວເຮົາກໍຊິໄດ້ຕາມເຂົ້າໄປໃນດົງອີກເນາະ ເຂົ້າໄປດົງແລ້ວໄປເບິ່ງໃນເຊເນາະ. ເອົ້າ ຂອບມຸກຂອບໃຈຫຼາຍເດີ ສະບາຍດີເດີ ສະບາຍດີ. ເອົ້າ ສະບາຍດີພີ່ນ້ອງເອີຍ. ໂດຍ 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 ໂດຍ. ໂດຍ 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 ໂດຍ. ເອົ້າ ໂອເຄ ໂອເຄ ຂອບໃຈ ຂອບໃຈ. ເອົ້າ ພີ່ນ້ອງເອີຍ ຄືໝາຍຄວາມວ່າຢູ່ເຊເນາະ. ໂອ້ ວານນີ້ເຈົ້າເຫັນຢູ່ໃສນະວານນີ້? ວານນີ້ເຮົາບໍ່ໄດ້ເຫັນ ຄົນບ້ານເຮົາເຫັນ. ອໍ ນັ່ງເຂົາສະປາໃນຫ້ວຍນະ. ອໍ ເຈົ້າຊິໄປນາບໍ່ນີ້? ໂດຍ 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 ໂດຍ. ຄືແນະນຳໃຫ້ຢູ່ໃສນະແມ່? ຢູ່ເຊເນາະ. ໄປແຖວເຊແຖວນັ້ນແຫຼະ ທາງພຸ້ນ ທາງໄຮ່. ອໍ ຢູ່ເຊ ຢູ່ເຊ ພີ່ນ້ອງເອີຍ. ໂດຍ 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 ຢູ່ເຊເພິ່ນວ່າ. ເພິ່ນເຄີຍຢູ່ເຊເນາະ ທ່ານເນາະ. ເຄີຍໄປຢູ່ປະຈຳຫັ້ນເປັນເດືອນ 2 ເດືອນພຸ້ນບໍ່? ຂຶ້ນມາເທື່ອໜຶ່ງ. ຂຶ້ນມາເທື່ອໜຶ່ງ ໄປເລື້ອຍໆເນາະ. ເຈົ້າ ເຈົ້າ ມັນເຄີຍໄປ ມັນເຄີຍຢູ່ດອກ. ໂອ້ຍ ແນວກິນມັນໄປເນາະ. ຫາຂໍກິນເຂົ້າກິນອັນນັ້ນນຳໝູ່ຢູ່ໃນຄອກໃນປ່າຫັ້ນແຫຼະ. ອໍ ແຕ່ວ່າແປກຄືກັນວ່າເພິ່ນຢ້ານຫຍັງຄືບໍ່ເມືອເນາະ. ຊຸມເຮົາກໍມີເຂົ້າມີນ້ຳ ມີຫຍັງມາໃຫ້ເພິ່ນເບິດເລີຍໄດ໋. ພີ່ນ້ອງເອີຍ ຄົນເຄີຍໄປນະ ມັນຢູ່ໄດ້ດອກ. ມັນເຄີຍໄປ ຄົນເຄີຍໄປບໍ່? ເອີຍ ເຄີຍໄປຕັ້ງແຕ່ຕົ້ນຄົນ. ມັນຢູ່ບໍ່ໄດ້ເນາະ. ມັນຢູ່ບໍ່ໄດ້ ເພາະວ່າທາງເຮົານີ້ກໍມີເຂົ້າມີຫຍັງ ມີນ້ຳ ມີເຄື່ອງກອກ ປາກະປ໋ອງ ຊື້ມາເບິດ ມາມ່າ ມາຫຍັງໃຫ້ເພິ່ນກິນ. ສົງໄສວ່າເພິ່ນໄປລອງຄົບໃໝ່ແລ້ວໄປເລີຍມື້ນະ. ຊື້ຄົບໃຫ້ເພິ່ນເດ້ ຊື້ຄົບເບິດເລີຍ ຊວນຊື້ເປັນ 3-4 ລ້ານພຸ້ນ. ໄປກາງຄືນ. ໄປເລີຍໆ ໄປຕັ້ງແຕ່ກ່ອນຄົນ. ເອົ້າ ພີ່ນ້ອງເອີຍ ຄັນຢູ່ດີຢູ່ນຳອ້າຍນຳນ້ອງກໍມີເນາະ. ສົມມຸດວ່ານະ. ແມ່ນໆໆ. ຄືຢູ່ໃນເຮືອນເຂົານີ້ ກິນອັນນີ້ ເຮັດວຽກອັນນີ້ກໍໄດ້. ໂດຍ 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 ໂດຍ. ວ່າຊິເຫັນບໍ່ ຫຼືຈັ່ງໃດເນາະ ຕິດຕາມກັນຕໍ່ໄປເນາະ. ໂດຍ ໂດຍ. ເພາະວ່າບ່າວຫຼ້າກໍຈະພະຍາຍາມຫາໃຫ້ເຖິງທີ່ສຸດພີ່ນ້ອງເອີຍ. ຖ້າວ່າບໍ່ເຫັນກະອີກຈັກ 2-3 ມື້ຊິໄດ້ກັບມາຫາໃໝ່ອີກເນາະ. ໂດຍ. ມີແຕ່ວ່າຝາກຂ່າວໄວ້ນຳຊຸມເຈົ້າເດີ ຖ້າເຫັນແລ້ວແບບວ່າໂທບອກແດ່ ຊິເອົາເບີໄວ້ໃຫ້ເດີ. ດຽວຊິເອົາເບີໄວ້ໃຫ້ກ່ອນເດີ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍ ໂອ້ ປົດລັອກກັນແລ້ວນີ້ ບໍ່ເຄີຍໃຊ້ຕົວນີ້. ເຮົາຊິຝາກເບີໄວ້ຕະຫຼອດເນາະທຸກຄົນ ຖ້າເຫັນແລ້ວກໍໃຫ້ເພິ່ນພາໄປສົ່ງເຮົາເນາະ. 02 093 693 ເຫັນອັນນັ້ນບໍ່? ເຫັນພໍ່ເບີຍ ເຫັນອາເບີຍບໍ່? ອາເບີຍ ບໍ່ເຫັນ. ອໍ ນັ້ນລະ. ໂດຍ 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 ໂດຍ. ອາເບີຍບໍ່? ເຮົາກໍໄດ້ມາສອບຖາມຊາວບ້ານເນາະພີ່ນ້ອງເນາະ. ຄືມີເບາະແສຢູ່ບໍ່? ເຫັນຢູ່ບໍ່? ອອກແຕ່ບ້ານ. ຫາກໍອອກມາແຕ່ບ້ານເນາະ ຄືກັນເນາະ. ເອົາ ໂອເຄເນາະ ໄປຫາຕໍ່ໄປປະ. ພີ່ນ້ອງເອີຍ ເອົາ ບ່າວຫຼ້າກໍຊິໄປຫາຕໍ່ໄປເດີພີ່ນ້ອງເດີ. ທາງກໍລຳບາກແດ່ ຖາມໄປເລື້ອຍໆ. ສະບາຍດີ ອັນນ່າ ມາຖາມເບິ່ງວ່າ ຄຸຍດູ. ເອົາ ພີ່ນ້ອງເອີຍ ກໍມາຮອດມາເຖິງແລ້ວ. ປາເມົາ ປາເມົາ. ເມືອແລ້ວ. ຮະ? ເມືອແລ້ວ. ບໍ່ເຫັນ. ມັນຢູ່ແຕ່ເຊົ້ານີ້ນະ. ບໍ່ເຫັນ. ບໍ່ໄດ້ຢູ່ແຕ່ເຫິງແລ້ວ. ເອີ ຈັກມື້ແລ້ວເພິ່ນມາເຮືອນນີ້? ບໍ່ເຫັນແຕ່ມື້ນັ້ນເລີຍ. ອໍ ຄືເພິ່ນມາມື້ວານນີ້ນະ. ຄືເພິ່ນມາຢູ່ ມາທາງນີ້ເພິ່ນວ່າ ເຂົາວ່າມາທາງນີ້ແຕ່ວານນີ້ ບໍ່ເຫັນເນາະ. ເພາະວ່າໄອ້ ເພິ່ນໄດ້ໂຄມໃໝ່ໄດ້ຫຍັງທີ່ເຮົາຊື້ມາໃຫ້ແລ້ວ ເພິ່ນອອກມາເລີຍນະ ມື້ວານນີ້ຮະ. ບໍ່ເຫັນ. ບໍ່ເຫັນເນາະ ບໍ່ເຫັນເຂົ້າມາເນາະ. ບໍ່ ອ້າວ ພີ່ນ້ອງເອີຍ ບໍ່ເຫັນເຂົ້າມາ. ອໍ ຊິໄປຢູ່ໃສເດເນາະ. ແຕ່ກີ້ເພິ່ນເຄີຍມາຢູ່ແຖວນີ້ນະ. ເອີ ບ່ອນເພິ່ນຢູ່ແຕ່ກີ້ໃດ໋. ແຕ່ກີ້ຢູ່ແຖວນີ້ແຫຼະ. ບ່ອນຊ່ວຍຊຸມເຈົ້າຖາງໄຮ່ນີ້ບໍ? ພີ່ນ້ອງເອີຍ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ເຫັນ. ເຂົາວ່າຊິຊື້ເຄື່ອງໃຫ້ເພິ່ນ ຊື້ໂທລະສັບໃຫ້ເພິ່ນນະ. ຂ້ອຍຊິພາເພິ່ນໄປຊື້ໂທລະສັບ ຖ້າເຫັນຫັ້ນນະ. ພີ່ນ້ອງເອີຍ ບໍ່ເຫັນເນາະ. ຮະ? ໂອ້ ເອີ ກໍວ່າຊິເອົາໄປຢູ່ນຳແລ້ວບາດນີ້. ໄປເຫັນໂຕບາດນີ້ ພີ່ນ້ອງເອີຍ. ໂອ້ ຝົນຟ້າເນາະ. ຄືເຈົ້ານອນຢູ່ພີ້ບໍ່? ມາຖາງໄຮ່ບໍ່? ໂອ້ ຖ້າເຫັນນະບອກໃຫ້ແດ່ເດີ. ບອກໄວ້ວ່າ ເອີ ດຽວເຮົາຊິເອົາເບີໄວ້ໃຫ້ ໂທໃຫ້ເດີ. ຄັນເຫັນແລ້ວຊິບອກວ່າເຂົາໃຫ້ເມືອ. ບໍ່ ແບບວ່າເຂົາວ່າຢູ່ນີ້ກໍກິນອັນນີ້ກໍໂທຫາເຮົາກໍໄດ້ ດຽວເຮົາຊິມາຮັບເອົາເພິ່ນ. ເອີ ຈົດໄວ້ເບີເຈົ້າ. ເອົາ ດຽວ ເອີ ຊິຈົດໃສ່ໃສເດ້? ໃສ່ແປ້ນເນາະ. ເອົາ ພີ່ນ້ອງເອີຍ ນີ້ ດຽວລະຊິຈົດໃສ່ແປ້ນໄວ້ກ່ອນ. ໂອ້ຍເນາະ ພາລະກິດຊ່ວຍເຫຼືອອາເວີຍນີ້ກໍຍາກເຢັນເນາະ ພີ່ນ້ອງເອີຍ. ດຽວຊິຈົດໄວ້ກ່ອນ. ເອົາ ແທ້ເຂົາທະບຽນໄວ້. 0 2 0 9 3 6 9 3 0 6 9. ເອົາ ພີ່ນ້ອງເອີຍ ດຽວຂຽນຊື່ໄວ້ເພິ່ນນຳ ພີ່ນ້ອງເອີຍ. ເອົາ ຫຼ້າເດີ ຊື່ຫຼ້າ ຄືຂຽນຊື່ຫຼ້າ. ໂດຍ ຂອບໃຈເດີ. ໂອ້ ສະແດງວ່າເພິ່ນຍັງບໍ່ທັນເຂົ້າມານີ້ເນາະ ຍັງບໍ່ຮອດເນາະ. ແຕ່ວ່າບ່ອນແຖວນີ້ບ່ອນເພິ່ນຢູ່ເນາະ ບ່ອນເພິ່ນເຄີຍຢູ່ ພີ່ນ້ອງເອີຍ. ເອົາ ເຮົາຊິໄດ້ອອກໄປຕາມຫາຕໍ່ໄປ. ເອົາ ຂອບໃຈເດີ. ເອີ ໜ້າລາວຄ້າຍໆຄືອາເບີຍຄືກັນ ເຮົາຄິດວ່າອາເບີຍນຳແຕ່ໄກ. ເອີ ພີ່ນ້ອງເອີຍ ຄືຂະໜາດ ບໍ່ແມ່ນພີ່ນ້ອງກັບອາເບີຍບໍ່? ເອີ ພີ່ນ້ອງດຽວກັນບໍ່? ຖ້າເຫັນແລ້ວບອກລາວແດ່. ເອີ ຊິບອກດອກ. ພີ່ນ້ອງເອີຍ. ຄືເຮົາກະຢາກຊ່ວຍເຫຼືອເພິ່ນ ຢາກໃຫ້ເພິ່ນໄດ້ມີເຮືອນມີຊານມີຫຍັງຫັ້ນນະ ຢາກຊ່ວຍເຫຼືອເພິ່ນ ຢາກໃຫ້ຢູ່ດີ ກິນດີຫັ້ນນະ ກິນສະບາຍຂຶ້ນນະ. ທຸກຍາກລຳບາກ. ເອີ ເຂົາວ່າມີຖຽງນາເຊທາງໃດບໍ່? ເຊ ຖຽງເຊ ເພິ່ນເຄີຍໄປຢູ່. ບໍ່ມີ ບໍ່ມີ. ອໍ ມີແຕ່ເຮົາຊິອອກທາງສະໜຸນລອງເບິ່ງເນາະ. ໄປຖາມຊື່ຄົນຊື່ຫຍັງມັນ ວ່າ ລາວເວົ້າວ່າຄົນຊື່ຫຍັງນະ ຊື່ສະໜຸນ ພໍ່ກຸງ. ເອົ້າ ໂອເຄ ໄປຖາມພໍ່ກຸງເນາະ ພີ່ນ້ອງເນາະ. ກໍຄືວ່າເບິດມື້ແລ້ວ ພີ່ນ້ອງເອີຍ ເຮົາໄປມື້ນີ້ ຈັ່ງໃດກໍລໍລຸ້ນລໍເຊຍນຳກັນ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ເອົ້າ ໂອເຄ ໄປພໍ້ກັນຢູ່ບ້ານສະໜຸນເນາະ. ເອົ້າ ລາວວ່າຈັ່ງໃດນະ? ເອົາຈັ່ງໃດ ບໍ່ເຫັນເນາະ. ມາແຕ່ຫາບນ້ຳບໍ່ແມ່? ນ້ຳກິນບໍ່ນະ? ປ້າ ພີ່ນ້ອງເອີຍ ເມື່ອຍ ເດີນທາງ ຫາ ຂໍກິນນ້ຳໄດ້ບໍ່? ນ້ຳຫຍັງນີ້? ນ້ຳຄຳບໍ່? ກິນໄດ້ບໍ່ນີ້? ກິນໄດ້. ໂອ້ ແມ່ກໍຍັງກິນ ຍັງກິນເລີຍເນາະ. ກິນເລີຍ. ຕັກມາກິນບໍ່ນີ້ຫະ? ຕັກມາກິນແລ້ວນີ້. ນ້ຳຄືວ່າຂຸ້ນຄັກແທ້ນີ້ຫະ? ນ້ຳສ້າງຂຸດໃໝ່ເລີຍລູກ. ນ້ຳສ້າງຂຸດໃໝ່ເນາະ. ໂອ້ ພີ່ນ້ອງເອີຍ ເຫຍື່ອ ເບິ່ງກ່ອນເດີໂຕນີ້. ວ້າໂທ້ ໂອ້ ບໍ່ເປັນຫຍັງເດີ. ເອົ້າ ເຢັນເນາະ. ເຢັນ ມັນເຢັນ. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ນ້ຳ ມາ ນ້ຳຂຸ້ນ ຮະ ມາຕາມຫາອາເວີຍຫັ້ນແຫຼະ ໄປຊ່ວຍເພິ່ນ ໄປຊ່ວຍເບີຍຮະ. ໂອ້ ພີ່ນ້ອງເອີຍ ນ້ຳລາວ ລາວເຮັດນ້ຳກິນເນາະ. ໂດຍ ໂດຍ ໂດຍ. ເອົ້າ ໂດຍ ໂດຍ ໂດຍ. ສົ່ງຂ່າວໃຫ້ແດ່ເດີ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ຊິໄດ້ເດີນທາງຕໍ່ໄປ. ຊິບອກໃຫ້ດອກ ຄັນເຫັນກໍ ໄປນຳບ່າວອາກິດເພິ່ນຄືເກົ່າ ພີ່ນ້ອງເອີຍ. ແຕ່ເກົ່າເພິ່ນມາຢູ່ນີ້ດອກ ແຕ່ບັດນີ້ເຂົາຄືບໍ່ເຫັນຫຍັງ. ໂອ້ ແຕ່ເກົ່າມັນບໍ່ມີບ່ອນຢູ່ລູກເອີຍ. ໂດຍ ແຕ່ເກົ່າມາຢູ່ນຳຊຸມເຈົ້ານີ້ນະ. ແມ່ມາຢູ່ໃນນີ້. ຊຸມເຈົ້າຈ້າງລາວບໍ່ ຫຼືໃດ? ແຕ່ກິນເຂົ້າບໍ່ແມ່ນຈ້າງ. ໂດຍ ແລ້ວມາຢູ່ແລ້ວກໍບໍ່ມີເຂົ້າກິນ ແລ້ວກໍກິນໃນນີ້. ໂດຍ ໂດຍ ໂດຍ. ໄປ ໄປເນາະ ໄປອີກ ໄປຕໍ່ອີກ. ໂອ້ ບໍ່ແມ່ນຊິຈ້າງ ຈ້າງແລ້ວແມ່ກໍບໍ່ມີເງິນ ບໍ່ມີຄຳຊິຈ້າງ ເຮົາກໍຢູ່ນຳ. ມາຢູ່ນຳເນາະ ມາທາງສວນຊ່ອຍບໍ່? ມັນມາທາງ ມາເຮັດເຕົາຊ່ອຍນີ້ແລ້ວ ມາເຮັດເຕົາ. ໂອ້ ເຮັດເຕົາພໍໄດ້ກິນເຕົາໂຕນີ້ເນາະ. ເຕົາໂຕນີ້. ໂອ້ ມາເຮັດແບບໃດ? ມາປັ້ນເຕົາເນາະ. ບໍ່ໄດ້ເຮັດນຳຈຸນີ້ແຫຼະ. ມັນຊິເປັນເຮັດໄປຊັ້ງບໍ່? ໂອ້ ມີແຕ່ວ່າເຮັດງອກໆແງກໆເນາະ ພໍໄດ້ກິນເຂົ້າກິນນ້ຳ. ແຕ່ຊຸມເຈົ້າກໍໃຫ້ກິນຊຸມເຈົ້າເນາະ. ບໍ່ໃຫ້ກິນເຮັດໄດ້ນະ. ໂອ້ ບໍ່ໄດ້ຮ້າຍບໍ່? ບໍ່ໄດ້ຮ້າຍລະ ຮ້າຍຊິຮ້າຍນັ້ນແຫຼະ ມັນກິນເຂົ້າ ໂອ້ ມັນກິນ ເພາະວ່າມັນບໍ່ມີເຂົ້າກິນ. ໂດຍ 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 ໂດຍ. ເອົ້າ ແລ້ວບັດລະກະມັນໄປເຫິງລະກະໄປ ໄປຕໍ່ອີກ ໄປຢູ່ບ່ອນອື່ນອີກ. ໂດຍ ໂດຍ ໂດຍ. ໄດ້ກິນສອງສາມມື້ ກິນຢູ່ພີ້ລະກະໄປຕໍ່ອີກ. ອໍ ແບບນັ້ນ ໄປເລື້ອຍໆ ຄົນບໍ່ໄດ້ຢູ່ກັບທີ່. ສົງໄສເພິ່ນ ຊຸມເຮົາໃຫ້ຢູ່ແຕ່ກັບທີ່ດຽວ ບໍ່ໃຫ້ອອກໄປໃສ ລະເພິ່ນຫງຸດຫງິດ ເພິ່ນໄປບັດນີ້ເນາະ. ເດັກນ້ອຍເນາະ ເດັກນ້ອຍ ເນາະ ພີ່ນ້ອງເອີຍ. ສົງໄສເປັນແບບຊັ້ນເນາະ ບໍ່ມີຜູ້ສັ່ງສອນນຳແດ່ນະ. ບໍ່ມີພໍ່ເຮັດ ບໍ່ມີພໍ່ບໍ່ມີແມ່ ຈັກຊິເຮັດຈັ່ງໃດ. ບໍ່ມີພໍ່ບໍ່ມີແມ່ ໂຕຜູ້ດຽວເລີຍລາວກໍເນາະ ຜູ້ດຽວ. ປາດ ພີ່ນ້ອງເອີຍ ສົງໄສແບບວ່າຫຼາຍຄົນກໍເວົ້າຢູ່ວ່າ ຄົນເຄີຍໄປເພິ່ນວ່າ ຖ້າໃຫ້ຢູ່ໃນເຮືອນໃນຊານນີ້ຫງຸດຫງິດໄດ໋ເນາະ. ເພາະວ່າເພິ່ນໄດ້ ອັນອີຫຍັງວະ ໄດ້ໂຄມໃໝ່ນີ້ຫຍັງໄປເລີຍ ໄປ ເດັກນ້ອຍ ພີ່ນ້ອງເອີຍ ໄປ ຈັກຊິເຮັດຈັ່ງໃດ. ບໍ່ໄດ້ໃສ່ປາກຫັ້ນລະ ບໍ່ໄດ້ໃສ່ປາກເນາະ. ໄປທາງໃດກິນທາງນັ້ນ ກິນມື້ໜຶ່ງສອງໄປ. ໄປເຮືອນນັ້ນໄປເຮືອນນີ້ ຄືມັນຄ່ອຍຢູ່ໄຮ່ ຄືກໍມານຳຢູ່ໄຮ່ ມາເນາະ. ບອກເລີຍເດີວ່າຊຸມເຮົາຫັ້ນຫວັງດີອີ່ຫຼີ ຢາກຊ່ວຍເຫຼືອລາວເດີ ຢາກໃຫ້ລາວໄດ້ ລາວດີ ໂດຍ ຢາກຊ່ວຍເຫຼືອໃຫ້ພົ້ນຈາກຄວາມທຸກຄວາມຍາກນີ້ແຫຼະເດີ. ເອົ້າ ຈັ່ງໃດກໍຢ່າເນາະ ພີ່ນ້ອງເນາະ ລໍລຸ້ນລໍເຊຍກັນຕໍ່ໄປວ່າຊິເຈີເພິ່ນບໍ່ເນາະ ຫຼືວ່າຖ້າບໍ່ເຈີມື້ນີ້ກໍອີກສອງສາມມື້ ເວລາຊິເຂົ້າມາຫາໃໝ່ເດີ ຊິມາຖາມເບາະແສເກົ່າໆອີກແລ້ວ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍລຸຍຕໍ່ໄປ ພີ່ນ້ອງເອີຍ. ເອົ້າ ໄປ ອອກກິດ ຈະຖືກ້ອງຄືເກົ່າ. ພີ່ນ້ອງເອີຍ ຊິມາຖາມອີກ ໄຮ່ສວນເຂົານີ້ແຫຼະ. ພຸ້ນ ມີຄົນຖາງຄ້າຍໆຄືອາເວີຍ ພີ່ນ້ອງເອີຍ ໃສ່ຊຸດນະ ສົງໄສອາເວີຍແຫຼະເນາະ ຄືໜ້າ ພີ່ນ້ອງ. ບໍ່ແມ່ນນະ ແຕ່ໄກຄື ມີລົດເພິ່ນເຂົ້າມາພີ່ນ້ອງ ມາຖາງໄຮ່ພີ່ນ້ອງເອີຍ. ເປັນຫວັດເປັນໄອພີ່ນ້ອງເອີຍ ສອງສາມມື້ແລ້ວ ຈົນບໍ່ໄດ້ກັບບ້ານເລີຍ ຕີກັບຂຶ້ນມາເລີຍພີ່ນ້ອງເອີຍ. ຮອບນີ້ຈົນບໍ່ໄດ້ເຮັດວຽກເຮືອນເຮັດຊານເລີຍພີ່ນ້ອງເອີຍ. ເອີ ຈັ່ງໃດ ບໍ່ເຫັນເນາະ ເພິ່ນກໍຖາງປ່າຢູ່ພີ່ນ້ອງເອີຍນີ້. ປາດໂທ້ ພາລະກິດນີ້ຕາມຫາຍາກເຢັນຂະໜາດເນາະ. ດຽວເຮົາເຂົ້າທາງຖະໜົນກໍໄດ້ເນາະເຈົ້າເນາະ. ເອົາ ພີ່ນ້ອງເອີຍ ໄປຫາຕໍ່ໄປ. ເອົາ ພີ່ນ້ອງເອີຍ ກະຕາມມາທຸກບ່ອນທຸກທີ່ແຫຼະພີ່ນ້ອງເອີຍ ກະເຫັນແຕ່ເບາະແສ ຫຼືວ່າຈັ່ງໃດກັນແທ້ພີ່ນ້ອງເອີຍ. ນ້ອງເພິ່ນນີ້ ມາເບິ່ງກັນ. ຢູ່ໃນໄຮ່ຜູ້ໃດກໍບໍ່ເຫັນເນາະ ໄປຫຼົບລີ້ຢູ່ໃສເນາະ. ດຽວເຮົາຈະເຂົ້າໄປທາງບ້ານສະໜຸນອີກຄັ້ງໜຶ່ງເນາະ ແຕ່ວ່າບໍ່ເຫັນເພິ່ນພີ່ນ້ອງເອີຍ. ອັນນີ້ເພິ່ນຈະຖາງໄຮ່ ແບບປູກມັນຕົ້ນພີ່ນ້ອງເອີຍ ມັນສຳປະຫຼັງ. ໂອ້ ເປັນປ່າເປັນດົງເລີຍ ດົງພີ່ນ້ອງເອີຍ. ໂອ້ໂຫ ເພິ່ນຈະຖາງດົງກັນ. ໂອ້ຍ ເຫັນແຕ່ກະທ່ອມນ້ອຍຢູ່ກາງໄຮ່ເນາະ ແຕ່ບໍ່ເຫັນຄົນ ເຫັນແຕ່ເພິ່ນຈູດໄຮ່ຢູ່. ໂທ້ ບໍ່ເຫັນໃຜເລີຍ. ນີ້ ຮະ ອໍ ເຂົາບໍ່ອອກມາເນາະ. ອໍ ເອົ້າ ໂອເຄ ເຮົາຈະອອກໄປສະໜຸນເນາະ ແປັບໜຶ່ງເນາະ ໄປ. ໂອເຄນະພີ່ນ້ອງເນາະ ເຮົາຈະອອກໄປສະໜຸນບ້ານລຸງໂຈ້ຍພີ່ນ້ອງເອີຍ. ໄປ ໄປ ອໍ ຕິດຕາມໄປບອກກັນບ່ອນຈຸດໆໆໄວ້ເນາະ. ໄດ້ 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 ໄດ້ຊະ. ເອົ້າ ໂອເຄ ເຮົາກໍຈະໄປບອກເປັນຈຸດເປັນຈຸດໄວ້ເນາະ. ໂອເຄ ພໍ້ກັນ ໄປຫາແຕ່ລະຖຽງພີ່ນ້ອງເອີຍ. ເອົ້າ ໂອເຄ. ສະບາຍດີ. ເອີ ສະບາຍດີ. ເປັນຈັ່ງໃດ ເຫັນບໍ່? ບໍ່ ບໍ່ເຫັນ. ມາແຕ່ທາງໃດຊຸມເຈົ້ານີ້? ຮະ ມາແຕ່ຫາໜໍ່ໄມ້. ໂອ້ ໜໍ່ໄມ້ຢູ່ນີ້ເນາະ. ເອີ ຮະ ເອີ ເອີ ແມ່ນແຫຼະ ອອກອັນນີ້ ອອກໄປພຸ້ນເລີຍ. ອໍ ເຮົາຈະເຂົ້າໄປເບິ່ງແຖວສະໜຸນເນາະ. ເອີ ໂອເຄເນາະທຸກຄົນເນາະ ອັນນີ້ກໍຄືທາງອອກໄປສະໜຸນແຫຼະພີ່ນ້ອງເອີຍ. ມັນຫຼາຍໝ່ອງຫຼາຍບ່ອນກໍບໍ່ເຫັນແຫຼະ ເຮົາຈະເຮັດຈັ່ງໃດຕໍ່ໄປບາດນີ້. ເອົ້າ ໂອເຄ ໄປວາງແຜນກັນໃໝ່ເນາະພີ່ນ້ອງເນາະ. ໂອເຄ ເຮົາຈະໄປອອກໄປສະໜຸນເລີຍເນາະພີ່ນ້ອງເອີຍ. ໂອເຄ ໂອເຄເນາະທຸກຄົນເນາະ ເຮົາກໍເດີນທາງມາຮອດເຮືອນຕູ້ໂຈ້ຍແລ້ວເນາະທຸກຄົນເນາະ. ຖືວ່າມື້ນີ້ກໍມາຢ້ຽມຢາມຕູ້ໂຈ້ຍຄືເກົ່າເນາະພີ່ນ້ອງເນາະ. ເອີ ບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ຄລິບນີ້ກໍໄດ້ ຕອມຫານ້ອງອຳເອີຍ. ເປັນຈັ່ງໃດລຸງໂຈ້ຍ? ສະບາຍດີ. ໄປຢູ່ແນວໃດນີ້? ມາເຂົ້າ. ໂອ້ ມາແຕ່ຫາອຳເອີຍ ພີ່ນ້ອງເອີຍ. ບໍ່ເຫັນເດີ. ຮອບທີ່ ເອີ ເນາະ ສະບາຍດີ. ເອີ ສະບາຍດີ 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 ສະບາຍດີເນາະ. ມາແຕ່ຕາມຫາອຳເອີຍ. ພີ່ນ້ອງເອີຍ ສະເພິ່ນໄຂ້ລະ ໄຂ້ອີກແລ້ວ. ເອີ ເປັນແນວໃດ? ເອົາ ໄຂ້ເຮັດວຽກ ສາມມື້ລະເຮັດວຽກ ເຮັດວຽກໜັກໂພດເນາະ. ເປັນລະ ເອີ ພີ່ນ້ອງເອີຍ. ເອົ້າ ທາງນີ້ກະຕູ້ໂຈ້ຍກະຊິກິນເຂົ້າເນາະພີ່ນ້ອງເນາະ. ກິນເຂົ້າກ່ອນມາ. ໂອເຄເນາະ ເຮົາກະຕາມຫາອຳເອີຍຫາຍ ລຸງໂຈ້ຍ. ໂດຍ ຈົນມາຮອດພີ້ ເຂົາໃຫ້ເບາະແສວ່າມາທາງສະໜຸນ. ເອີ ເລີຍຕາມມາຮອດເຮືອນເຈົ້າກໍຍັງບໍ່ເຫັນຢູ່ເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ບໍ່ລະກໍບໍ່ມີຫຍັງຫຼາຍ ມື້ນີ້ໃຫ້ທາງຕູ້ໂຈ້ຍກິນເຂົ້າກິນນ້ຳເນາະ ຈັ່ງຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ເອົ້າ ສະບາຍດີລຸງໂຈ້ຍ ບາຍບາຍ. ໂອ້ ສະບາຍດີ ໂດຍ ໂດຍ ບາຍບາຍ.